ດຽວນີ້ຖາວອນຢູ່ໃສ ແມ່ຢາກພໍ້ຖາວອນຊັ້ນດອກ. ອັນຖາວອນກໍຢູ່ອັນຫຼັງບ້ານ ຢູ່ເຮືອນຢູ່ຊານຕົວະເນາະ ຂ້ອຍກໍມານັ່ງຖ້າເພິ່ນຕັ້ງແຕ່ນີ້ ອ້າຍກໍຍັງບໍ່ທັນມາຊັ້ນຕົວະ. ອັນຖາວອນນະເປັນຜົວຍາແມ່ແສງຈັນ ຄັນຢາກເຫັນຖາວອນ ຂ້ອຍກໍຊິເອີ້ນມາເຫັນ ຄັນບໍ່ແມ່ນລະພວກເຈົ້າກໍພາກັບໄປເດີ. ບໍ່ເປັນຫຍັງດອກ ຂ້ອຍບໍ່ມີເວລາຊິເວົ້ານຳໝູ່ເຈົ້າ ຄັນວ່າບໍ່ແມ່ນລະກໍໝູ່ເຈົ້າກໍພາກັບໄປ ຂ້ອຍຊິໄດ້ມາສອງມາສີ່ຊັ້ນດອກ. ແມ່ຖາວອນ ມາຫາແສງຈັນໃຫ້ອ້າຍ ແມ່ນມີຄົນມາຫາຊັ້ນຕົວະ ແຕ່ລະມື້ແຕ່ລະວັນ ເບິດຜູ້ໜຶ່ງກັບຜູ້ໜຶ່ງ ເບິດຜູ້ໜຶ່ງກັບຜູ້ໜຶ່ງ ໂອ້ຍ ແຕ່ລະຄົນ ຂາມັນຖິ້ມຜູ້ໃດມາໄດ້ເຮືອນໄດ້ຊານ. ແມ່ນຄືຄວາມຈຳປາເວົ້າກໍບໍ່ຈັກອີ່ຫຼ້າ. ຫຼາຍຄົນກ່ອນແມ່ຍ່າ ພວກເຮົາຕີ ຜູ້ຕີຜູ້ໃດແມ່ຍ່າ. ຢ້ານຄືເຂົາເວົ້າອີ່ຫຼີ ມັນມາຈັ່ງຊີ້ກັນ ກໍບໍ່ວ່າດອກເນາະ. ຄັນວ່າຄັນບໍ່ແມ່ນຢາກຊິໂຕ ເຈົ້າກໍພາກັບຄືນເດ້. ເອີ ບໍ່ເປັນຫຍັງດອກ ຄັນວ່າບໍ່ແມ່ນນະ ແມ່ກໍບໍ່ເອົາດອກ. ແຕ່ວ່າຖາວອນນະ ມັນເປັນລູກຊາຍຂອງແມ່ໄດ໋ລູກ. ຄຸນແສງຈັນກໍບໍ່ວ່າຈັ່ງໃດດອກ ແຕ່ວ່າຂ້ອຍເອີ້ນອອກມາແລ້ວ ອ້າຍຖາວອນ ເປັນຈັ່ງໃດ ຄັນໄດ້ນອນແລ້ວກໍມີອ້ອຍຊ້ອຍ ບໍ່ແມ່ນຕຸ້ມໂຮມໜາໆຊັ້ນບໍ? ໂອ້ຍ ອັນແຈກໄປຢູ່ ອ້າຍຖາວອນ ໄດ້ຂອງໃໝ່ ກໍຈັ່ງຊັ້ນລະ ໄດ້ຂອງໃໝ່ ເພາະວ່າໄດ້ຂອງໃໝ່ດຽວນີ້ອ້າຍ ອັນນີ້ຜູ້ມາຫາເຈົ້າຊັ້ນຕົວະ ແມ່ຍາຍ ອັນນັ້ນ ສີມາຫາວ່າ ລູກຊາຍຊື່ຖາວອນຊັ້ນເດ ມີອີກຄົນນ້ອຍໆມານຳ ໜ້າແຫຼມໆຄືກັນກັບເຈົ້ານີ້ລະ. ໂອ້ຍ ເຈົ້າໜ້າກວ້າງບໍ່ເບິ່ງ. ໂອ້ຍ ກວ້າງໃຫຍ່ເບິດທຸກຢ່າງ ຂໍໄປຖາມເຂົາເບິ່ງດູແຫຼະ. ໃຜລະມາ? ເອົາ ໄປຖາມເຂົາ ໄປຖາມເຂົາ ຂ້ອຍຊິເຂົ້າໄປຫາ ໂອ້ຍ ກິນນ້ຳກິນໃນສາກ່ອນ. ເອົາຜູ້ໜຶ່ງໜີ ຍັງຜູ້ໜຶ່ງມາ ເອົາຜູ້ໜຶ່ງມາ ຍັງຜູ້ໜຶ່ງມາ. ພໍ່ ໂອ້ຍ ມາລາມາຫາພໍ່ກັບແມ່ຍ່າພໍ່. ເປັນຫຍັງອັນນີ້? ມາລາມາແມ່ຍ່າມາຫາ. ມາລາ ແມ່ ມາລາມາຫາພໍ່. ເອົ້າ ແມ່ມາຫາແຫຼະຕົວະລູກ. ແມ່ ເປັນຫຍັງພໍ່ບໍ່ກັບບ້ານກັບເມືອງພໍ່? ວ່າ ຈັ່ງໃດກໍບໍ່ ແມ່ມາຫາເນາະລູກ. ແມ່ໄປຈັ່ງໃດມາຈັ່ງໃດແມ່? ແມ່ເນາະລູກເນາະ. ແລ້ວເອົາເງິນໃຫ້ແມ່ກໍໄດ້ດອກ. ເມືອກໍເມືອ ແມ່ຂໍ ລູກກໍຊິເມືອຢູ່ ແຕ່ວ່າອີກ 2-3 ວັນບໍ່ໄດ້ບໍ່ແມ່? ເມືອມື້ນີ້ ຕອນນີ້ເງິນລ້ຳຄຳເດືອນບໍ່ທັນອອກເດ້ແມ່. ຄັນຟ້າວເມືອລູກກໍຊິບໍ່ໄດ້ເງິນເມືອເດ້ນີ້. ອຸດສ່າມາເຮັດວຽກເຮັດງານຫຼາຍເດືອນຫຼາຍປີ ເງິນຄຳຄຳແກ້ວບໍ່ທັນໄດ້. ຄັນເມືອກ່ອນເຮົາຊິບໍ່ໄດ້ເງິນເດ້ແມ່. ອີກ 2-3 ວັນເມືອບໍ່ໄດ້ບໍ່ແມ່? ໂອ້ຍ ບໍ່ໄດ້ລະລູກ. ຈັ່ງຄືວ່າເງິນເດືອນບໍ່ທັນໄດ້ອອກ ມານີ້ຕັ້ງເປັນປີແລ້ວ ຄືວ່າເງິນເດືອນບໍ່ທັນໄດ້ອອກ. ແມ່ ອັນຖາວອນວ່າໃຫ້ແມ່ພາຫຼານເມືອກ່ອນ. ຮະ? ເນາະແມ່ເນາະ ພາຫຼານເຮົາເມືອກ່ອນດອນ. ອີກ 2-3 ວັນລູກຊິກັບ. ສະໜຸກສຸກສະບາຍແລ້ວຈະຕາໂຕ. ແມ່ບໍ່ເມືອດອກຖາວອນ. ຊັ້ນເອົາເງິນໃຫ້ແມ່ແດ່. ເອີ ຂ້ອຍພາລາວມາ ຂ້ອຍ ມາທຳງານຫຼາຍໆປີແລ້ວເດ້ ແມ່ຊິເອົາເມືອຊື້ຂອງກິນ. ເງິນກໍນຳຫົວໜ້າພຸ້ນລະແມ່. ຫົວໜ້າໃສເນາະ? ມາບາດນີ້ຟັງກ່ອນແມ່ຍຳເອີຍ. ມານັ່ງດອກບ້ານຄົນເດີ ຖືຕັງມາແຕ່ບ້ານ. ເອີ ດີຄືກັນ. ລະຟັງພະແມ່ເຖົ້າເນາະ ແມ່ເຖົ້າລູກຊິເລົ່າເປັນຄວາມຈິງນີ້ແລ້ວ. ເລົ່າໃຫ້ແມ່ຈະຟັງຫຼາຍໆ. ເອົາເລົ່າມາ ເລົ່າມາລູກ ມັນເປັນ ໂອ້ຍແມ່ເອີຍ ແມ່ລູກມີມາສອນ ຫາກຢູ່ເສີຍເນາະສົມສອນ. ເຈົ້າເອົາເມຍນ້ອຍຊິ ແມ່ ລູກກໍບໍ່ຢາກໄດ້ປານດອກ ແຕ່ວ່າມັນຈຳເປັນ. ຕອນຖາວອນມາ ຕອນຖາວອນມາ ມາເຮັດວຽກເຮັດງານ ເລາະຫາວຽກຫາງານຈົນເມື່ອຍ ກໍບໍ່ໄດ້ເຮັດວຽກເຮັດງານ ໃນເມື່ອມາພໍ້ບ້ານແສງຈັນ ແສງຈັນກໍມີວຽກມີງານໃຫ້ໃຊ້. ເຂົາວ່າ ຄັນຖາວອນມີລູກມີເມຍ ເຂົາຊິບໍ່ຮັບເອົາເປັນຄົນການຄົນງານຊັ້ນເດແມ່. ຖາວອນກໍໄດ້ຕົວະວ່າບໍ່ມີລູກມີເມຍ ແລ້ວເຂົາເຈົ້າ ຕົວະເຂົາຕິ? ໂດຍ ແມ່ນແມ່. ໃນເມື່ອຖາວອນຕົວະແລ້ວ ເຂົາກໍເອົາຖາວອນເປັນລູກເປັນຜົວຊັ້ນເດແມ່. ເປັນລູກເປັນຜົວກໍເມືອນຳແມ່ບໍ່ໄດ້ບໍ່ລູກ? ໃຫ້ແມ່ເມືອກ່ອນ. ຊັ້ນກໍເອົາເງິນໃຫ້ແມ່ຊະ. ໂອ້ຍແມ່ເອີຍແມ່ ໃຫ້ກັບຄືນຊະເດີແກ້ວມານດາເອີຍ ກັບບ້ານເກົ່າ. ແມ່ພາຫຼານເມືອບໍ່ແມ່? ໂອ້ຍ ແມ່ບໍ່ເມືອດອກຖາວອນ. ມາລາກໍບໍ່ກັບດອກພໍ່ ມາລາຢູ່ກັບ ໂອ້ຍ ລູກພໍ່ເອີຍ ກ່ອນແມ່ເຈົ້າກັບຄືນເມືອ ແມ່ບໍ່ເຄີຍບອກເຈົ້າ ຊັ້ນບໍ່ນ້ອຍລູກພໍ່ເອີຍ. ແມ່ບອກແລ້ວ ແຕ່ມາລາບໍ່ເຊື່ອແມ່. ແມ່ກໍບໍ່ ແມ່ເຖົ້າເອີຍ ບອກຈຳປາ ຢ່າສຸມາທ້າວ ກັບເມືອເຮືອນ ຢ່າບອກແມ່ ໃຫ້ບອກແມ່. ຈຳປາບໍ່ໄດ້ບອກແມ່ຊັ້ນບໍ? ບອກແມ່ກໍບໍ່ເຊື່ອເຂົາ. ຖາວອນວ່າ ໃນເມື່ອກັບເມືອບ້ານເມືອຊ່ອງແລ້ວ ໃຫ້ບອກອີ່ແມ່ຫ້າມເດັດດ່ຽວເດັດຂາດ ບໍ່ໃຫ້ມາຫາຖາວອນ. ແຕ່ພວກແມ່ມາຈັ່ງໃດ? ໂອ້ຍ.